ແມ່ນ. ພໍ່ແມ່ໄປບໍ່? ບໍ່. ບໍ່ໄດ້ໄປ. ຫຼືວ່າສອງຕໍ່ສອງເລີຍ? ແມ່ນ ສອງຕໍ່ສອງ. ແບບວ່າເປີດອົກຄຸຍກັນເລີຍນະເນາະ. ໃຜເປັນຄົນເວົ້າວ່າຢາກແຍກກັນກ່ອນນະ? ກະຖາມກັນເນາະ ເພິ່ນລະເປັນຄົນເວົ້າ ອັນນີ້ລະເປັນຄຳຕອບ. ຖາມກັນເລີຍ. ແມ່ນ. ເຂົ້າໃຈກັນດ້ວຍດີບໍ່ ຫຼືວ່າ? ແມ່ນ ດ້ວຍດີ. ມື້ເຊົ້ານີ້ກໍໄປພຸ້ນແຫຼະ ໄດ້ຍິນປ້າດອກໂທບອກວ່າ ສາກໍວ່າ ຮັລໂຫຼ ວ່າ ນ້ອງເວົ້າໂອລິມາຫາ ວ່ານ້ອງຫຼືອ້າຍນີ້ແຫຼະ ເພິ່ນວ່ານະ. ເພິ່ນໂທໄປແລ້ວວ່າ ສາວບຸນເພິ່ນເຂົ້າໄປແລ້ວບໍ່ມື້ນີ້? ແມ່ນ ເພິ່ນເມືອແລ້ວ. ເພິ່ນເຂົ້າໄປພຸ້ນເດ້ ເພາະວ່ານ້ອງເມືອເອົາເຄື່ອງ ແລ້ວກໍເພິ່ນກໍໄປພຸ້ນເລີຍເດ້. ອ້າວ ພີ່ນ້ອງ FC ໃນຄລິບນີ້ກໍຄືຈົບຄລິບນີ້ ຄລິບສຸດທ້າຍ ຄລິບສຸດທ້າຍ ເພາະວ່າ ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເພງເນາະ ເບິດໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ຄັບ ສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍ ເພງເນາະ V2 ອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມກະມາຢູ່ທາງບ້ານດົງໝາກແງວອີກຄືເກົ່າພີ່ນ້ອງ ຍັງຢູ່ກັບເລື່ອງລາວຂອງນ້ອງແຕເນາະ ເພງເນາະ. ຫຼັງຈາກເພິ່ນໄປຂົນເອົາເຄື່ອງເອົາຂອງເນາະ ເພງເນາະ ມາແລ້ວແຕ່ບ້ານໂນນສັນພີ່ນ້ອງເອີຍເນາະ. ເລື່ອງລາວເປັນແນວໃດກັນນັ້ນກະມາເບິ່ງມາຊົມນຳກັນພີ່ນ້ອງເອີຍເນາະ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເພາະວ່າເຮົາກໍໄດ້ຍິນແຕ່ໃນຄລິບແລ້ວຈົບແລ້ວ ເຮົາຍັງບໍ່ໄດ້ຖາມຈາກປາກນ້ອງແຕພີ່ນ້ອງ. ມາກັບບ່າວບອດ ມາກັບບ່າວບອດສອງຄົນ. ປ້າ ໄມ້ຕະປູເພິ່ນເຮັດລູກຕິ່ງ ເພິ່ນງາມແທ້ບ່າວບອດນີ້. ຫາກເດືອແຕ່ສີເນາະ ເພິ່ນຍັງບໍ່ລົງເນາະ. ເຮັດເປັນຫົວຄັນໄດໄມ້ເນາະ. ໄມ້ເປັນເສົາມັນນີ້ກໍໜ້າຈະເປັນເສົາໄມ້ໄປຈັກເນາະ. ສະບາຍດີ. ສະບາຍດີເດີນ້ອງເຕ. ເປັນໃດ ເຈັບຕາ? ເຈັບຕາ. ໄຫ້ບໍ່ ຈັ່ງວ່າເຈັບຕາ? ບໍ່ ເຈັບຕາ ປ້າວ່າ ປ້າເອົາຊຸມອ້າຍມາຫາ. ກຳລັງແຕ່ງຕົວຢູ່ບໍ່? ແມ່ນ. ແຕ່ງຕົວຊິໄປໃສ? ຕິດໄມ. ຊິໄປໃສ ຢູ່ເຮືອນ. ຄືນນີ້ຈະນອນຢູ່ນີ້ເລີຍບໍ່? ແມ່ນ ນອນນີ້ສາມຄືນແລ້ວ. ສາມຄືນແລ້ວ. ຈັກມານັ່ງເປັນໝູ່ນະກວ່າ. ຮະ? ໃຫ້ມັນນັ່ງຜູ້ດຽວ ມາພີ້ເຈົ້ານະ ມາພີ້ ມາພີ້ ມາພີ້. ໄປນັ່ງເປັນໝູ່ລາວພຸ້ນ. ເພິ່ນນັ່ງ ໃຫ້ຂ້ອຍໄປນັ່ງເປັນໝູ່ບໍ່? ໄປນັ່ງຖາມລາວມັນຈັ່ງນັ້ນ. ຕ້ອງໃຫ້ນັ່ງເປັນໝູ່ບໍ່ໄດ້ນະ? ໂອ້ ເອົາແບບນັ້ນເລີຍບໍ່ ບ່າວວຽງ? ແມ່ນ. ໂອ້ຍ ເຂົ້າມານັ່ງກ້ອງກ່ອນ ຂໍອະນຸຍາດນຳ. ເຫັນບໍ່ກ້ອງຂ້ອຍນະ? ເຫັນ ເຫັນ ຂ້ອຍຊິສຽນໃຫ້. ສົ້ງໂຕນີ້ມັນບໍ່ຢືດເທົ່າສົ້ງໂຕນັ້ນ ມັນນັ່ງຍາກ. ນັ່ງຍາກບໍ່? ເຂົ້າຫຼາຍ. ໂອເຄ. ເພາະວ່າຫຼາຍຄົນກໍຢາກເບິ່ງເນາະ. ແມ່ນໆໆ ຢາກຮູ້ເລື່ອງລາວໄດ໋. ຢາກຮູ້ເລື່ອງລາວແບບຕົວຈິງ ເວົ້າງ່າຍໆຊະ. ສະບາຍດີເດີ FC ເບິດສູ່ຄົນ. ໂດຍ. ນີ້ກໍມາຮອດຈອດເຖິງນ້ອງແຕເປັນທີ່ຮຽບຮ້ອຍແລ້ວ. ແມ່ນ. ເນາະ ເປັນຈັ່ງໃດນ້ອງຫຼ້າ ເລື່ອງລາວ ໃຜເປັນຜູ້ຕັດສິນໃຈວ່າຕ້ອງແຍກທາງກັນຢ່າງເປັນທາງການ? ເບິດສອງ. ແມ່ນ ກໍແບບ ຄືອ້າຍມາມື້ນີ້ກໍຢາກໃຫ້ມັນຈົບນຳຄລິບນີ້ເນາະ. ໂດຍ. ໂດຍ. ກໍແບບຕ່າງຄົນຕ່າງແບບຝືນໃຈກັນຢູ່ ກໍຄືວ່າຕັດສິນວ່າແບບບໍ່ຢູ່ນຳກັນແນວນີ້ຫັ້ນນະ ຕ່າງຄົນຕ່າງໄປແນວນີ້ຫັ້ນນະ. ສະແດງວ່າມື້ວານນີ້ພວກອ້າຍເມືອລະ ເຈົ້າລະໄປຄຸຍກັນບໍ່? ແມ່ນ ໄປພຸ້ນ. ໄປເຮືອນບ່ອນເຂົາເຈົ້າຢູ່. ແມ່ນ. ມາມື້ວານນີ້ໄປຄຸຍກັນເລີຍ. ແມ່ນ. ພໍ່ແມ່ໄປບໍ່? ບໍ່. ບໍ່ໄດ້ໄປ. ບໍ່. ຫຼືວ່າສອງຕໍ່ສອງເລີຍ? ແມ່ນ ສອງຕໍ່ສອງ. ແບບວ່າເປີດອົກຄຸຍກັນເລີຍນະເນາະ. ໃຜເປັນຄົນເວົ້າວ່າຢາກແຍກກັນກ່ອນນະ? ກະຖາມກັນເນາະ ເພິ່ນລະເປັນຄົນເວົ້າ ອັນນີ້ລະເປັນຄຳຕອບ. ຖາມກັນເລີຍ. ແມ່ນ. ເຂົ້າໃຈກັນດ້ວຍດີບໍ່ ຫຼືວ່າ? ແມ່ນ ດ້ວຍດີ. ມື້ເຊົ້ານີ້ກໍໄປພຸ້ນແຫຼະ ໄດ້ຍິນປ້າດອກໂທບອກວ່າ ສາກໍວ່າ ຮັລໂຫຼ ວ່າ ນ້ອງເວົ້າໂອລິມາຫາວ່ານ້ອງຫຼືອ້າຍນີ້ແຫຼະ ເພິ່ນວ່ານະ. ເພິ່ນໂທໄປແລ້ວວ່າສາວບຸນເພິ່ນເຂົ້າໄປແລ້ວບໍ່ມື້ນີ້? ແມ່ນ ເພິ່ນເມືອແລ້ວ. ເພິ່ນເຂົ້າໄປພຸ້ນເດ້ ເພາະວ່ານ້ອງເມືອເອົາເຄື່ອງ ແລ້ວກໍເພິ່ນກໍໄປພຸ້ນເລີຍເດ້. ອ້າວ ພີ່ນ້ອງ FC ໃນຄລິບນີ້ກໍຄືຈົບຄລິບນີ້ ຄລິບສຸດທ້າຍ ຄລິບສຸດທ້າຍ ເພາະວ່າເລື່ອງລາວ ຄັນແມ່ນວ່າໃຫ້ມາຖ່າຍກໍມາຖ່າຍໄດ້ ຫາກໃຫ້ເວົ້າເລື່ອງໃໝ່ຫັ້ນນະ ບໍ່ໃຫ້ເວົ້າເລື່ອງນີ້ຫັ້ນນະ. ມັນຜ່ານໄປແລ້ວເນາະ. ແມ່ນ ແຕ່ວ່າເຮົາເລີ່ມຕົ້ນຊີວິດໃໝ່ບັດນີ້ ຈົບກັນແລ້ວ ຜ່ານໄປແລ້ວ. ແລະ ຊັບສິນມູນເດ້ ນ້ອງຫຼ້າ ແບບວ່າ ເປັນດິນນະ ກໍປະໄວ້ນັ້ນກ່ອນ ກໍຍັງບໍ່ຮູ້ວ່າຊິເປັນຂອງໃຜຫັ້ນນະ. ອໍ ຕອນນີ້ນະຍັງບໍ່ຮູ້ວ່າເປັນຂອງໃຜ. ໂດຍ. ມີຫຍັງແດ່ ມີຫຍັງແດ່ ຄືເຫັນແກ່ໂຊລາເຊວມາຫຍັງມາກິນ? ແມ່ນ ໂຊລາເຊວນ້ອຍ ໂຕໃຫຍ່ລະໃຫ້ເພິ່ນໃຊ້ກ່ອນ. ອໍ ໃຫ້ເພິ່ນໃຊ້ຢູ່ພຸ້ນ. ໂຕໃຫຍ່ນະໃຫ້ເພິ່ນໃຊ້ຢູ່ທາງນັ້ນ. ເຫັນຂ້ອຍຢູ່ບໍ່? ເຫັນ. ຮະ? ມຸມກວ້າງຢູ່ເຫັນ. ໂອ້ FC ກໍຄືຊິນັ້ນເນາະ. ແມ່ນໆ ຄືຊິເອົາໃຈລໍລຸ້ນຫຼາຍອັນຫຼາຍຢ່າງ. ປະໄວ້ກ່ອນ ແລະເລີກກັນນີ້ ຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ໄດ້ຮູ້ນຳບັດນີ້. ຮູ້. ຮູ້. ແມ່ນ ແຕ່ບໍ່ໄດ້ເອົາເພິ່ນໄປເວົ້າ. ບໍ່. ງ່າຍດີແທ້ເນາະບັດນີ້. ເພາະວ່າຕອນໄປຢູ່ນຳກັນທຳອິດນະ ມີໃບເຊັນສັນຍາ ໃບນ້ຳຕານກັນແນ່ບໍ່? ບໍ່ ບໍ່ມີ. ບໍ່ມີເລີຍ. ແມ່ນ. ເອົາແລ້ວບ່າວວຽງ. ສະແດງວ່າຢູ່ນຳກັນນີ້ ແບບວ່າເວົ້າປາກເປົ່າຊື່ໆ. ແມ່ນ. ຕ່າງຄົນຕ່າງຮັກແພງ ກໍຢູ່ນຳກັນຊື່ໆ ຫັ້ນນະ. ແລ້ວຈາກນີ້ໄປເຈົ້າຊິຢູ່ໃສບາດນີ້? ກະຊິໄປຫາເຮັດງານ. ເຮັດງານຢູ່ໃສບັດ? ຢູ່ໄທບໍ່? ວ່າຊິຂຶ້ນວຽງ. ຂຶ້ນວຽງ. ຫາກຫາງານກ່ອນ ຫາກຕອນນີ້ນະຊິໄດ້ໄປດຳນາຊ່ອຍໝູ່ກ່ອນ. ໄປດຳນາຊ່ອຍໝູ່ກ່ອນ. ບໍ່ ບໍ່ ລາວວ່າຢ້ານອັນ ອຶ້ງເລີຍເນາະ ອຶ້ງເລີຍເນາະ ບໍ່. ທີແລກຄຸຍກັນວ່າວັນສຸກ ແມ່ນ ວ່າຊິໄປຄຸຍມື້ວານ ວານນີ້ເນາະ ຕາມທີ່ເວົ້າເນາະ ແມ່ນ ໃນຄລິບ. ອີດວ່າຊິໄວ້ວັນສຸກ ແລ້ວເພິ່ນກະພ້າວ ເພິ່ນກະມີວຽກມີງານໄປຫັ້ນນະ ທາງນັ້ນກະ ກໍເລີຍວ່າລົມກັນ. ທາງນັ້ນບໍ່ເດັ່ງໃຫ້ຂຶ້ນໄປເວົ້າ? ແມ່ນ ທາງນັ້ນເພິ່ນໂທມາ. ໂອ້ ທາງອ້າຍໄລນະເພິ່ນໂທມາ. ກໍເຈົ້າຊິໄປມື້ວານນີ້ເລີຍນະ? ແມ່ນ. ສາວບຸນເມືອແປັບດຽວ ແລ້ວກໍຊຸມອ້າຍອອກເມືອ ແລ້ວກໍນ້ອງກໍໄປເລີຍ. ໂອ້ ແມ່ນ ເພາະວ່າເພິ່ນຂໍວ່າບໍ່ຢາກໃຫ້ຊ່ອງຢູທູບເຂົ້າໄປແນວນີ້ຫັ້ນນະ. ອໍ ອ້າຍໄລ ແລ້ວແບບ ໂອ້ ຢາກເວົ້າສອງຕໍ່ສອງ. ແມ່ນ. ແມ່ນແລ້ວ ຖ້າເຈົ້າເຮັດຖືກແລ້ວຊັ້ນເນາະ ເພື່ອຄວາມເຂົ້າໃຈ. ແມ່ນ. ແມ່ນວ່າໃຜຢາກເວົ້າເລື່ອງສ່ວນຕົວແນວໃດກໍເປີດເຜີຍເວົ້າກັນເລີຍນະເນາະ. ແມ່ນ. ໃຜບໍ່ພໍໃຈຫຍັງກໍເວົ້າໃສ່ກັນໄດ້ ອັນນີ້ຫັ້ນນະ. ກໍຮັກແພງກັນຄືເກົ່າ ກໍບໍ່ໄດ້ຄຽດບໍ່ໄດ້ຮ້າຍກັນຫັ້ນນະ. ໃນເມື່ອເລື່ອງມັນໃຜກໍບໍ່ເຂົ້າໃຈກັນເນາະ ຕ້ອງອັນແຍກທາງກັນຢູ່ກ່ອນ ໃຜກໍວ່າ ແມ່ນ ແຍກທາງກັນຢູ່ກ່ອນ. ເວົ້າງ່າຍໆ ກໍຄືເວົ້າແຫຼະເນາະ ບ່າວວຽງ. ແມ່ນ ເຮົາ ຄຳເຮົາຊິກັບເຂົ້າໄປຢູ່ນຳກັນ ແບບບາງເທື່ອຢ້ານມັນໄປກັນບໍ່ລອດເນາະ. ແມ່ນ ຢ້ານແບບເທື່ອນີ້ເຮົາຜິດກັນແບບນີ້ເນາະ ເທື່ອໜ້າຄືຊິຜິດກັນແຮງກວ່ານີ້ ອັນນີ້ນະ. ຄິດໃສ່ອະນາຄົດທີ່ວ່າເຮົາຊິຢູ່ນຳກັນໄດ້ບໍ່ ອັນນີ້ນະ. ກໍຄືວ່າຈົບນະ ແບບຈົບໃນພາຍໃນຄລິບນີ້. ບາດທາງອັນ ທາງພໍ່ແມ່ເຂົາບ່າວໄລເພິ່ນກໍບໍ່ໄດ້ຫ້າມບໍ່? ບໍ່ ເພິ່ນກໍແບບ ເພິ່ນກໍຕາມແຕ່ລູກເພິ່ນຫັ້ນນະ. ທາງນີ້ກໍຕາມແຕ່ລູກ ຄັນແມ່ນວ່າຢູ່ນຳກັນກໍຢູ່ໄດ້. ຄັນແມ່ນວ່າເຮັດຈັ່ງໃດກໍບໍ່ຢ່າກັນ ບໍ່ຮ້າງກັນ ຫຼືແບບຢາກຢູ່ນຳກັນຄືເກົ່າ ຫຼືແບບເປັນແນວໃດກໍຊິປັບປຸງໃຈເຂົ້າກັນນີ້ ຫຼືແບບຕ່າງຄົນຕ່າງຝືນໃຈແນວນີ້ຫັ້ນນະ. ນີ້ກໍແບບບໍ່ຢາກໃຫ້ເວົ້າເຖິງແລ້ວ ວ່າມັນຈົບໄປແລ້ວຫັ້ນນະ. ໂດຍ ໂດຍ. ຈົບແລ້ວກໍບໍ່ຢາກອັນນັ້ນແລ້ວບັດນີ້ເນາະ. ແມ່ນ ຈັກໜ້ອຍວ່າ ໂອ້ຍ ຄົ້ນຄວ້າມາເວົ້າອີກແລ້ວ ໃສວ່າຊິບໍ່ເວົ້າຫັ້ນນະ. ບໍ່ໄດ້ໄດ໋ແບບນັ້ນເນາະ. ແມ່ນ. ອ້າຍຊິຂໍຖາມອີກບາດໜຶ່ງ ອັນແບບວ່າຖ້າວ່າເຮົາຢ່າກັນແບບນີ້ແລ້ວນີ້ ຖ້າວ່າຢູ່ໄປອີກປະມານ 4-5 ມື້ ຫຼືວ່າອາທິດໜຶ່ງນີ້ ສົມມຸດວ່າໃນໃຈແບບຄິດຮອດກັນນີ້ ຄິດຮອດເຂົາ ແບບເນາະ ເຈົ້າຊິໂອ້ລົມກັນໃໝ່ບໍ່ ໃນຄວາມຄິດ? ບໍ່ ອົດເອົາ. ແມ່ນບໍ່ນ້ອງແຕ? ແມ່ນ ອົດເອົາ. ເພາະວ່າມັນເຄີຍມີເດ້ ຜົວເມຍປະກັນ ສົມມຸດເນາະ ບ່າວບອດ ແລ້ວນີ້ຊິອົດເອົາເພື່ອຫຍັງຫັ້ນນະ ຄວາມໝາຍ. ແມ່ນ. ອົດເອົາ ເພາະວ່າເຮົາເວົ້າກັນແລ້ວເດ້ ເຮົາຕົກລົງກັນແລ້ວ. ແມ່ນ. ຫາກມີວຽກມີງານ ເພິ່ນຢາກໂທມາປຶກສານັ້ນອັນນີ້ກໍໂທມາໄດ້ ກໍຮັບສາຍຕະຫຼອດຫັ້ນນະ. ຄືທາງນີ້ຢາກໂທໄປຫາເພິ່ນ ເພິ່ນກໍ ບໍ່ວ່າຫຍັງ. ແຕ່ຕິດຕໍ່ກັນໄດ້ເນາະ. ແມ່ນ ຕິດຕໍ່ກັນໄດ້ ເປັນອ້າຍນ້ອງກັນແນວນີ້ ຮັກແພງກັນຄືເກົ່າແນວນີ້ຫັ້ນນະ. ເພາະວ່າຫຼາຍຄົນທີ່ວ່າເລີກລາກັນໄປປະມານເດືອນໜຶ່ງ ຫຼືວ່າອາທິດໜຶ່ງເນາະ ງູເຂົ້າຫາ ປັບຄວາມເຂົ້າໃຈກັນໃໝ່ກໍມີຫັ້ນນະ. ໂດຍ. ນີ້ຄືແບບ ມີວ່າຕັດ ຫຼືແບບວ່າບໍ່ເຮັດແນວນັ້ນຫັ້ນນະ ບໍ່ເປັນແນວນັ້ນ. ຄືວ່າຕັດແລ້ວຄວາມສຳພັນແບບບ່າວສາວບັດນີ້ເນາະ. ແມ່ນ ແຕ່ວ່າເປັນອ້າຍເປັນນ້ອງກັນ. ເປັນອ້າຍເປັນນ້ອງກັນ. ໂອ້. ຄັນສົມມຸດເຫັນກັນກໍແບບຜູ້ບ່າວຜູ້ສາວເຫັນກັນບັດນີ້ເນາະ. ຖາມກັນໄດ້. ກໍບໍ່ແມ່ນວ່າ ຫຼືແບບເຫັນກັນແຫຼະ ໜ້າເຄັ່ງໜ້າບູດໃສ່ກັນ ເຮີ ບໍ່ໃຫ້ເຮັດນັ້ນນະ. ຖາມກັນໄດ້ ແລ້ວເຫັນເພິ່ນໄປໃສ ໄປຫັ້ນໄປນີ້ ເຫັນຢູ່ໃສກໍຖາມໄດ້ຫັ້ນນະ. ແລະໄດ້ເວົ້າກັນຢູ່ບໍ່ໃນເລື່ອງແບບວ່າ ສົມມຸດວ່າໄປພໍ້ເຈົ້າເນາະ ມີແບບໄປກັບຜູ້ຊາຍ ໄປກັບຜູ້ບ່າວນີ້ນະ ແມ່ນ ບໍ່ໃຫ້ຫຶງຫວງໄດ້ເວົ້າຢູ່ບໍ່? ບໍ່ໃຫ້ຫຶງຫວງ ກໍຄືເພິ່ນເຫັນກັບເພິ່ນໄປກັບຜູ້ສາວ ອັນນີ້ກໍບໍ່ເວົ້າຫຍັງຫັ້ນນະ. ແລ້ວເຮົາຄຸຍກັນໄວ້ໃຫ້ມັນເຂົ້າໃຈເນາະ. ນ້ອງ ຄັນແມ່ນວ່າຄືແບບຄື FC ເວົ້າເປັນຫຍັງຄືບໍ່ແຍກກັນຢູ່ກ່ອນ ລາງເທື່ອເພິ່ນເຫັນນ້ອງໄປກັບຜູ້ບ່າວ ເພິ່ນກໍຊິຫຶງບັດນີ້. ແມ່ນວ່ານ້ອງເຫັນເພິ່ນໄປກັບຜູ້ສາວ ນ້ອງກໍຊິຫຶງແນວນີ້ຫັ້ນນະ. ຄັນບໍ່ເວົ້າໃຫ້ຂາດນະ. ແມ່ນ. ຕ້ອງເວົ້າໃຫ້ຂາດ. ເວົ້າໃຫ້ຂາດ ເພາະວ່າຈັກໜ້ອຍລົດໄປເຫັນນ້ອງແຕ ເອົາ ມີຊ້ອນໝູ່ຊ້ອນຫຍັງໄປ ຫຼືວ່າໄປກັບຜູ້ໂສດຜູ້ຊາຍ ຊິມາກັບມາຫຶງກັນຄືເກົ່າ ມັນບໍ່ໄດ້ເດ້. ບໍ່ໄດ້. ເພາະວ່າເຮົາຈົບກັນແລ້ວເດ້ເນາະ ບໍ່ວດ. ອຶ້ງເລີຍ ຂ້ອຍນີ້ຍັງອຶ້ງຢູ່. ບໍ່ອຶ້ງ ໂອ້ຍ ບໍ່ອຶ້ງ ດອກ. ບໍ່ໃຫ້ອຶ້ງບໍ່? ແມ່ນ ບໍ່ໃຫ້ອຶ້ງ ກັບບໍ່ໃຫ້ຄິດອີກນະ. ບໍ່ໃຫ້ອຶ້ງ ມັນກໍເປັນໄປບໍ່ໄດ້ແລ້ວລະ ໃນເມື່ອຄົນຢູ່ກັນກິນກັນມາຕັ້ງ 4-5 ປີ ເນາະ. ແມ່ນ ມັນແບບໄວ ເວລາແບບສັ້ນເກີນນະເນາະ. ເວລາແບບແປັບດຽວເອງຫັ້ນນະ ທີ່ວ່າເຮົາເອົາມາຕັດສິນໃຈ ແບບເຮົາບໍ່ຢາກນອນຄິດເບິ່ງວ່າ ຊິປັບຄວາມເຂົ້າໃຈກັນແນວໃດແນວໃດ ຈັ່ງຊັ້ນຊີ້ນີ້ ແບບມັນໄວໂພດ. ກັບເມື່ອວານນີ້ກໍເພິ່ນເວົ້າວ່າ ຄັນແມ່ນວ່າເຫັນໜ້າກໍຄິດຮອດ ເພິ່ນເວົ້າຫັ້ນນະ. ກະທາງນີ້ກໍຄິດຮອດ ບໍ່ກໍຄິດຮອດ ແມ່ນວ່າເຫັນໜ້າກັນກໍຄິດຮອດກັນຄືເກົ່າ. ເພິ່ນເວົ້າໃດ. ແມ່ນ ກໍຄິດຮອດກັນ ຫຼືແບບຄືມື້ນີ້ກໍຖາມກັນ ເວົ້າກັນ ຫຼືແບບກໍຄືສາວບຸນເວົ້າແຫຼະ ຟັງໄປຟັງມາຄືຈີບກັນໃໝ່ນີ້ແຫຼະເພິ່ນວ່າ. ກໍເລີຍແບບກໍບໍ່ໄດ້ເວົ້າວ່າຮ້າຍຄຽດກັນເນາະ ກໍຖາມກັນຄືອ້າຍນ້ອງນີ້ແຫຼະ. ແລ້ວມື້ນີ້ເຈົ້າເຂົ້າໄປຂົນເອົາເຄື່ອງມາເບິດແລ້ວມື້ນີ້ເນາະ? ແມ່ນ ເຄື່ອງກໍບໍ່ໄດ້ມີຫຍັງຫຼາຍເດ້ ເສື້ອກໍບໍ່ໄດ້ຫຼາຍເດ້. ເຮືອນຫຼັງນັ້ນລະຊິປະໃຫ້ໃຜຢູ່ບາດນີ້? ເຮືອນຫຼັງນັ້ນຍັງເປັນເຮືອນກາງຢູ່ ແຕ່ຍັງໃຫ້ອ້າຍໄລຢູ່ນັ້ນ. ໃຫ້ລາວຢູ່ນັ້ນ. ແມ່ນ ໃຫ້ລາວຢູ່. ແລ້ວນ້ອງສາວເຈົ້າຜູ້ກະຕຸກກະຕິກອັນນັ້ນເດ້ຊະ? ຕິກຢູ່ພີ້ ຕຸກຢູ່ພຸ້ນ. ຕຸກນະຢູ່ພຸ້ນ. ແມ່ນ. ຢ້ານນ້ອງຕຸກແລ້ວນອນເນາະ. ແມ່ນ ຢູ່ນັ້ນແຫຼະ. ກໍໃຫ້ເພິ່ນຢູ່ນັ້ນແຫຼະ. ບໍ່ຢາກຊິຄິດເລີຍເນາະ ບ່າວວຽງ. ແມ່ນເລີຍ. ຕັດສິນໃຈແບບລວດເລັວ ແບບບໍ່ໄດ້ປຶກສາຜູ້ໃຫຍ່ເລີຍ ເອົາສອງຕໍ່ສອງຄຸຍກັນ ແລ້ວແມ່ນຈົບລະຈົບ. ແມ່ນ ຈົບຄືຈົບ. ຍ້ອນເຈົ້ານີ້ແຫຼະ ຈົນເຈັບຕາ. ໂອ້ຍ ໄຫ້ແລ້ວຂ້ອຍວ່າ. ໂອ້ຍ ໄຫ້. ແຕ່ວ່າເຂົາກໍໄຫ້ໄປຈັກເນາະ. ນ້ອງກຳລັງປັດຂົນຕາຮອດປ້າຮອດເອີ້ນນະ ກໍງວກໄວ້ ບັດຖືກຕາຕົວເອງ ຕາມືດຕາ ເຈັບເລີຍ. ອັນນີ້ຊິຕັດສິນໃຈຂຶ້ນໄປທຳງານຢູ່ວຽງ ເຮັດງານຢູ່ວຽງ. ນ້ອງເດ້ຊະ ນ້ອງຜູ້ນ້ອຍ ສອງຄົນ. ຢູ່ນຳພໍ່ ຢູ່ນຳພໍ່ ພໍ່ຊິເອົາຂຶ້ນດົງ. ພໍ່ຊິພາໄປຢູ່ດົງພຸ້ນ. ແມ່ນ. ລາວໄປເຮັດຫຍັງຢູ່ດົງ? ລາວໄປປູກມັນ. ໂອ້ ແມ່ນຊຸມເຈົ້ານີ້ບໍ່ມາຕອນປ້າໂທນະ? ແມ່ນ ໆ ແມ່ນໆ. ເຮົາຖາມວ່າ ເຮົາມາຮອດວ່າ ເອົ້າ ເພິ່ນເມືອໄດ້ວ່າ ເຮົາຈັ່ງເລີຍຂຶ້ນໄປແຕ່ງໜ້າ. ແຕ່ວ່າບ່າວຈິດຍັງບໍ່ທັນມາມື້ນີ້ເນາະ? ຍັງ ບ່າວຈິດລາວຕ້ອງຂຶ້ນໄປຫາທາງອ້າຍໄລພຸ້ນ. ໂອ້. ຄັນແມ່ນວ່າຟັງທາງປາກອ້າຍໄລແລ້ວກໍຄືວ່າຈົບຫັ້ນນະ. ໂອ້. ເພາະວ່າຄລິບກະຮູບແບບເຮົາກໍເຄີຍໄປເວົ້າ ນັ່ງເວົ້າກັນແລ້ວຫັ້ນນະ. ນັ່ງເວົ້າໃນຄລິບສາວບຸນບໍ່? ແມ່ນ. ໂອ້. ເຊົ້ານີ້ບໍ່? ມື້ເຊົ້ານີ້. ຖືວ່າບໍ່ໄດ້ເປັນເລື່ອງຮຸນແຮງ ເວົ້າຫຍັງກໍຕ້ອງຄຸຍກັນດ້ວຍຄວາມ ແມ່ນ ເວົ້າຖືກກັນແລ້ວຫັ້ນນະ. ເວົ້າຖືກກັນແລ້ວ ຕ່າງຄົນຕ່າງເລີ່ມຕົ້ນຊີວິດໃໝ່ແຫຼະ. ມີແຕ່ວ່າເບິ່ງນ້ອງເບິ່ງຫຍັງຫັ້ນແຫຼະເນາະ. ແມ່ນ. ທາງພຸ້ນກໍມີແຕ່ວ່າຝາກໃຫ້ເພິ່ນເບິ່ງ ເບິ່ງແນວໃດ ແລ້ວກໍໄປມື້ນີ້ກໍນ້ອງບອກເພິ່ນວ່າ ເບິ່ງຕຸກແດ່ຫັ້ນນະ. ເຮົາເບິ່ງເອົາແຫຼະ ເພາະວ່າເອື້ອຍກໍບໍ່ໄດ້ຢູ່ແລ້ວເດ້ ບອກເພິ່ນຫັ້ນນະ ເພິ່ນກໍວ່າ ເອີ ໄດ້. ລາວກໍບໍ່ມາຕິ? ບໍ່ມາ. ເຈົ້າເວົ້າກັນຢູ່ບໍ່ກັບລາວ ກັບພໍ່ຕຸກຫັ້ນນະ? ບໍ່ເວົ້າກັນ? ບໍ່ແມ່ນວ່າບໍ່ເວົ້າໄດ້ ບໍ່ເຫັນນ້ອງໄດ໋. ບໍ່ເຫັນບໍ່? ເຈົ້ານີ້ບໍ່ເຫັນເລີຍ? ບໍ່ເຫັນ. ມີແຕ່ວ່າ ຄັນແມ່ນວ່າ ເຈົ້າກໍເບິ່ງເອົາ ບັດນີ້ກໍເປັນນ້ອງສາວເຈົ້າໄດ໋ ແມ່ນຢູ່ນຳເຈົ້າຫັ້ນນະ ກໍຊິເບິ່ງ ມີເງິນກໍຍື່ນເຂົາແດ່ ບອກຫັ້ນນະ. ໂອເຄ ເພິ່ນວ່າເພິ່ນກໍຮັບປາກເບິດຫັ້ນນະ. ດຽວເຮົາຊິຝາກແຕ່ບ່າວໄລຫຼາຍກໍບໍ່ໄດ້ ຕ້ອງຝາກທັງພໍ່ທັງແມ່ລາວນຳເນາະ ບ່າວບອດ ໃຫ້ຮູ້ຈັກນຳກັນເດ້. ໂອ້ຍ ຂ້ອຍ ຄັນເປັນຂ້ອຍເປັນບ່າວໄລນີ້ ຂ້ອຍໄຫ້ແລ້ວປານນີ້. ໄຫ້ຫັ້ນແຫຼະ ໄຫ້ບໍ່? ລາວກໍໄຫ້ບໍ່? ໄຫ້ ຕ່າງຄົນຕ່າງໄຫ້ໃສ່ກັນ. ລາວກໍໄຫ້ຄືກັນ. ນັ້ນຕົວວ່າມັກຄະລາຂີດຕ້ອງເຮັດຕາເນາະ. ເອົາ ມັນຂີດຕາເຮົາອີ່ຫຼີ ເຈົ້າກໍ ໂອ້ຍ ຢ່າເວົ້າໃສ່ເຮົາຫຼາຍຕິ. ເລື່ອງມັນຈົບແລ້ວເນາະ ບາດ ຈົບແລ້ວ. ອຸ່ນໃຈ ໜັກໃຈໄດ້ບ່າວວຽງຂ້ອຍ. ທີແລກຄິດວ່າຊິພັງບ່າວໄລໂພດ ຄືເວົ້າມື້ວານນີ້ລາວວ່າ ມາປັບປ່ຽນຫາກັນລະ ຖ້າຕ່າງຄົນຕ່າງປັບປ່ຽນຫາກັນລະ ຄືນດີກັນ. ວ່າລະຍັງເອົາໃຈຊ່ອຍຢູ່. ຄ່ຳຈັກໜ້ອຍຂ້ອຍນອນເລື່ອນເບິ່ງຄລິບ ເອົ້າ ວ່າຈົບແລ້ວວ່າເນາະ ຈົບກັນແລ້ວ. ຂອງແນວເວົ້າວ່າມື້ວັນສຸກເນາະ ເຮົາບັດບໍ່ໄດ້ຈັກວ່າລາວອັນນັ້ນ. ຈັກຄົນໄປມື້ເຊົ້ານີ້ນ້ອງແຕ? ໄປແຕ່ກັບພໍ່ນີ້ບໍ່? ໄປກັບພໍ່ກັບແມ່ນຳ. ອໍ ນ້ອງຂີ່ລົດຈັກໄປນີ້. ອັນນີ້ແຫຼະ ນ້ອງໆແຫຼະຊິໄດ້ ນ້ອງຕິກກໍຊິໄດ້ໄປນຳພໍ່ບໍ່? ຄືວ່າຢູ່ນີ້ ໄປນຳພໍ່. ໂອ້ ລາວເວົ້າຄ່ອຍ ຂ້ອຍເອົາເຂົ້າໃກ້ກ່ອນ ຍັງບໍ່ໄດ້ຍິນບໍ່? ຂ້ອຍບໍ່ມີໄມ. ກະດຽວວ່າເມືອແລ້ວເນາະ ຖາມປ້າວ່າເພິ່ນເມືອແລ້ວວ່ານະ. ເອົ້າ ວ່າຄືວ່າເມືອແລ້ວ ເອົາ ພາກັນຢູ່ໃສຊະ? ນັ່ງຖ້າໃນປາກທາງນີ້ແຫຼະເນາະ. ຊຸມເຈົ້າເຂົ້າມາທາງໃດ? ເຂົ້າທາງນີ້ເລີຍ. ຄືບໍ່ເຫັນເນາະ? ຮະ ເຮົາ ຮ້ານຫວຽດນັ້ນເດ້. ຈັ່ງໃດຈະຢູ່ຮ້ານຫວຽດພຸ້ນເນາະ. ວ່າເມືອແລ້ວ. ມື້ນີ້ຄືໄດ້ມາສອງຄົນ. ທີມງານເພິ່ນໄປວຽກທາງໃໝ່ເນາະ. ແມ່ນ. ບ່າວໂອລິໄປໃສຊະ? ເພິ່ນໄປບ້ານດົງພຸງ. ດົງພຸງບໍ່? ບ້ານຫຍັງ? ບັງໜອງຕະກົບນີ້. ນັ້ນແຫຼະ ແມ່ນ ບ້ານຫຍັງ? ບ້ານດົງກະຕຽວເນາະ. ດົງກະຕຽວ ແມ່ນ. ຊ່າງເປັນ ເຈົ້ານະບໍ່ແນ່ໃຈບໍ່ວ່າຊິບໍ່ຄິດຮອດເຈົ້ານະ? ຄິດຮອດ ທາງຄິດຮອດເນາະ ກໍຄິດຮອດ. ບໍ່ເກີນສີ່ຫ້າມື້ດອກ ຂ້ອຍວ່າໄດ້ຍິນຂ່າວໄດ໋ນີ້. ຄືນເອົາກັນບໍ່? ພະນັນບໍ່? ຮະ? ພະນັນບໍ່? ພະນັນແບບໃດ? ພະນັນຫຍັງກໍໄດ້ ເອົາ ພະນັນບໍ່? ເວົ້າບໍ່ໄດ້ເດ້ເນາະ. ເອົາ ວ່າ 5 ປີ. ເຈົ້າຕ້ອງພະນັນ ຕິ. ເພາະວ່າ ເອົາ ສົມມຸດວ່າເຈົ້າບໍ່ນັ້ນ ກໍລາງເທື່ອບ່າວໄລເດ້ມາງໍ້. ເອົາ ສົມມຸດວ່າລາວມາງໍ້ ເຮັດແນວໃດກໍຂ້ອຍເມືອງໍ້ເຈົ້ານີ້ ເອົາ. ເອົາ ກໍເຮົາກໍເວົ້າຄືເຮົາເວົ້າກັນເນາະ ກໍເພາະວ່າເຮົາຕົກລົງກັນແບບນັ້ນແລ້ວຫັ້ນນະ. ຕົກລົງກໍຂ້ອຍຄິດຮອດເຈົ້າແບບນີ້ເດ້. ເອົາ ຄິດຮອດກັນກະບໍ່ຈັກແນວວ່າແລ້ວເນາະ. ເອົ້າເນາະ ບໍ່ ສົມມຸດວ່າຄືເຮົານີ້ເນາະ. ແມ່ນ. ໄປຄິດຮອດຜູ້ແຊບຜູ້ສາວເດີໂຍ ຢາກມາງໍ້ມາຫຍັງ ມັນຕ້ອງມີເດ້ເນາະເຮີ້ຍ. ແມ່ນ. ຈັກເທື່ອໜຶ່ງ. ແມ່ນ. ສົມມຸດວ່າເຈົ້າບໍ່ໄປງໍ້ທາງລາວ ລາວມາງໍ້ເຈົ້າ ບາດນີ້ບໍ່ຍອມເມືອ ບາດນີ້. ເພາະວ່າອັນນີ້ກະ ຄັນແມ່ນວ່າຈົບຄລິບມື້ນີ້ກະ ມື້ນີ້ຊິໄດ້ໄປດຳນາຊ່ວຍໝູ່ເລີຍເດ້. ຊິໄດ້ໃຫ້ພໍ່ໄປສົ່ງ. ຢູ່ໃສ ບ່ອນນາຊ່ວຍໝູ່? ທາງເຂົ້າບ້ານໂພນພຸ້ນ. ທາງເຂົ້າບ້ານ ໂພນບັກຫຍ້ານີ້. ອໍ ໂອ້ ບ້ານຫຍັງເກາະ ທາງແຖວບ້ານກີບມ້າອອກ ເຂົາເອີ້ນ. ພາກເຊໂນເພິ່ນບໍ່? ແມ່ນ. ໄປ ແບບວ່າໄປຢູ່ພຸ້ນເລີຍບໍ່? ບໍ່ ໄປດຳນາແລ້ວກໍມາ. ເພິ່ນດຳນາແລ້ວແຖວນັ້ນເນາະ. ແມ່ນ ດຳແລ້ວໄດ້ ກາມັນຍາວໆເດ້. ຫາກຢ້ານບໍ່ມີລົດໄປຢູ່ບາດນີ້. ໄປດຳໃຫ້ເພິ່ນໃຫ້ມັນແລ້ວບໍ່? ຄືແລ້ວແລ້ວຊິພາກັນໄປເຮັດງານບໍ່? ແມ່ນ ໄປດຳແລ້ວກໍໃຫ້ໝູ່ນະຫາງານແນວນີ້ຫັ້ນນະ. ອໍ ເຂົານະມີງານຢູ່ແລ້ວ. ແມ່ນ ໃຫ້ເຂົາຫາງານໃຫ້. ຊ່າງເປັນແທ້ເນາະ ບ່າວວຽງ. ຖ້າມີງານເຮັດຢູ່ໄທຢູ່ຫຍັງກໍໄປໄທບໍ່? ບໍ່ໄປ. ໄທບໍ່ໄປ? ບໍ່ໄປໄທ. ເປັນຫຍັງຄືບໍ່ໄປໄທ? ເພາະວ່າບໍ່ຢາກໄປ ມັນໄກນ້ອງແດ່. ວົງວຽງໄຄແນ່ ແບບເຮົາຢາກມາກໍມາແນວນີ້. ທ່ຽວໄປທ່ຽວມາໄດ້ເນາະ. ແມ່ນ. ຢູ່ພຸ້ນ ໄປໄທ ໄປ ເພື່ອເຮົາຊິມາໄດ້ເປັນປີສອງປີຫັ້ນນະ. ເຮັດບັດອີກເນາະ. ແມ່ນ. ຄ່າໃຊ້ຈ່າຍໃນການເຮັດບັດອີກ ການເດີນທາງອີກ ພີ່ນ້ອງ. ພູດໄມ່ອອກ ຂ້ອຍງານນີ້. ບໍ່? ແມ່ນ. ຂ້ອຍຕິດຕາມເບິ່ງ ຕົວເຮົາເບິ່ງໃນຫຼາຍໆເຄສ ບໍ່ເຫັນບໍ່ ອັນເຄສບ່າວໜຸ່ມກັບສາວຕ້ານະ? ເນາະ. ເອີ ເປັນແນວໃດກໍອັນນັ້ນ ບໍ່ໄດ້ດົນນະ ບໍ່ແລ້ວກໍຍັງມາງໍ້ກັນ ບໍ່ແລ້ວກໍນັ້ນກັນຄືເກົ່າ ວ່າຢ່າຄັກແນ່ ສີກໃບນ້ຳຕານຄັກແນ່ ນັ້ນ ອັນນັ້ນເນາະ ແນວວ່າ ອັນນີ້ມັນເພິ່ນບໍ່ມີໃບນ້ຳຕານນັ້ນຈິກ ຜູ້ບ່າວຜູ້ສາວຢູ່ນຳກັນ. ເອົ້າ ຄົນຢູ່ນຳກັນກໍ 5 ປີ ໄລຍະເວລາ 5 ປີນີ້ ຄວາມສຳພັນມັນຄືວ່າດົນເຕີບໃດ໋. ດົນເຕີບ ແຕ່ອັນປ້ອງກັນບໍ່ໃຫ້ມີລູກເນາະ. ແມ່ນ ເພາະວ່າມີນ້ອງຫຼາຍຊື່ໃດ ລາວຈັ່ງບໍ່ຕັດສິນໃຈເອົາລູກເນາະ. ກໍບໍ່ໄດ້ກິນຢາເລີຍ. ບໍ່ ບໍ່ໄດ້ກິນຢາ. ເຈົ້າສັກເອົາບໍ່? ບໍ່. ສະແດງວ່າເວົ້າໄລ່ນີ້ຄົນໝັ້ນກໍບໍ່ຈັກ. ຈັກຊິແມ່ນໃຜແຫຼະ. ເອີ ວ່າຝ່າຍດຽວກໍບໍ່ໄດ້ເນາະ. ເວົ້າຝ່າຍດຽວກໍບໍ່ໄດ້. ເອີ ເບິດແລ້ວຊິເວົ້າແລ້ວ ຂ້ອຍບໍ່ວຽງ ຄັນວ່າຈົບກັນແລ້ວກໍໄດ້ ເນາະ. ແມ່ນ ເພາະວ່າເລື່ອງຂອງເລື່ອງ ທາງນ້ອງເພິ່ນກໍຄຸຍເຂົ້າໃຈກັນແລ້ວເດ້. ເຮົາກໍບໍ່ຈັກແນວແລ້ວ ຊິຕໍ່ໄປຕົວທີບມັນກໍຊິຍືດຍາວ. ແມ່ນ ກໍຈົບຊ່ຳນີ້ເນາະ. ຄລິບນີ້ກໍ ມີແຕ່ວ່າຈົບຊ່ຳນີ້ແລ້ວ ຂ້ອຍເບິດແນວຊິເວົ້າແລ້ວ ຫຼືວ່າບ່າວວຽງມີຫຍັງເພີ່ມຕື່ມບໍ່? ບໍ່ມີແຫຼະ ເຮົາກໍໄດ້ຟັງຈາກປາກລາວແລ້ວເດ້. ຄຳຊິເວົ້າຖາມເລື່ອງບ່າວໄລ່ກໍ ລາວກໍໄປຄຸຍກັນໃນມື້ເຊົ້ານະ ເນາະ ໄປຄຸຍກັນຄັກແນ່ ອອກຄລິບອອກຫຍັງຄັກແນ່ເດ້. ທາງສາວບຸນເພິ່ນກໍຄືຊິເອົາລົງໃຫ້ FC ເຫັນແດ່ລະພີ່ນ້ອງເອີຍ. ອ່ະ ຈັ່ງໃດວະ ເຮົາສອງຄົນ ຄັນວ່ານ້ອງເຂົ້າໃຈກັນດ້ວຍດີແລ້ວນະ. ແມ່ນ ກໍຊິໄດ້ຈົບຄລິບລົງເນາະ. ຈົບຄລິບລົງ ຖືວ່າປິດຈັອບຄລິບເນາະ. ແມ່ນ. ຫຼືວ່າຄັນຖ່າຍຄລິບຕໍ່ໄປລະ ເວົ້າແນວອື່ນຫັ້ນນະ ໄປເວົ້າແນວຜູ້ມາຈີບເຈົ້າໄໝບາດນີ້ເນາະ. ໂອ້ຍ ຢ່າຟ້າວ ຢ່າຟ້າວ ຢ່າຟ້າວ. ບໍ່ໃຫ້ເວົ້າບໍ່ ແນວນັ້ນກໍໄດ້. ຢ່າຟ້າວ ຢ່າ ບໍ່ຕ້ອງຖ່າຍ. ດຽວມື້ໃດພ້ອມ ດຽວໂທຫາດອກ. ເອົ້າ ມື້ໃດມີຂ່າວດີມາອີກບອກແດ່ເດີຊະ. ໂອເຄ. ເອີ ເອົາ ຈັ່ງໃດກໍສູ້ຊົນຕໍ່ໄປເດີຊະ. ໂດຍ ຂໍໃຫ້ໂຊກດີເຈົ້າກໍໄດ້. ໂດຍ ເນາະ. ຂໍໃຫ້ເຈີສິ່ງດີ ໂດຍ ໃນການຕັດສິນໃຈເນາະ. ໂດຍ ເອົາ ໂອເຄຊະ ສະບາຍດີ. ສະບາຍດີ. ອ່ະ ພີ່ນ້ອງເນາະ ຄລິບນີ້ກໍຊິປະມານນີ້ແຫຼະພີ່ນ້ອງ. ຖ້າວ່າຜິດພາດກັນໃດກໍຕ້ອງກາບຂໍໂທດຂໍອະໄພຫຼາຍ FC. ໂອ້ ຜູ້ໝາກດຽບໄມ້ສອງໝາກ ເພິ່ນບໍ່ກິນບໍ່ອັນນີ້ເນາະ. ຄັກກະດີ. ເຕີ ໝາກໃຫຍ່ຊ່ຳພີ່ນ້ອງເອີຍ. ຄລິບນີ້ກໍລ່ຳລາພໍ່ແມ່ພີ່ນ້ອງໄປແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພຽງເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເດີເນາະ.